ບໍ່ມີໃຫ້ເລືອກພີ່ນ້ອງ ຄາຊີດມີແບບດຽວ ແຕ່ວ່າມີສອງສີ. ຂັດກັບໂຕຈະອອກເມື່ອກີ້ນີ້ແຫຼະ ແມ່ນຂັດ. ມັນມີແບບອັນລໍ້ຍູ້ ແບບໃສ່ລົດກໍໄດ້ ໃສ່ອັນນີ້ກໍໄດ້ ແຕ່ວ່າມັນນ້ອຍພີ່ນ້ອງ. ສົງໄສແລກເກີດ ອັນນີ້ມັນໃສ່ໄດ້ຮອດ ມັນມີແບບຍາວບໍ່ເຮີ້ຍ ອັນນີ້ນະອອຍ? ຫຶ? ມັນມີແບບຍາວອັນໜຶ່ງ. ຄັນແບບຍາວໃສ່ໄດ້ຮອດຫຼາຍປີແມ່ນບໍ່ອອຍ? ບໍ່ນະ ລູກເຮົາໃຫຍ່ໄປໜ້ອຍໜຶ່ງ ມັນນັ່ງສ່ຳເຮົາໄດ້ ມັນກໍແລ້ວໄປນັ່ງລົດເຮົາ. ເອີ ອັນນີ້ໃສ່ໄດ້ຮອດຈັກປີນີ້? ຮອດ 6-7 ເດືອນໜຶ່ງບໍ່ຈັກ ບໍ່ອີ່ລອຍ? ກໍໄດ້ເຈົ້າ ປີ 2 ປີກໍຍັງນັ່ງໄດ້. ເອີ ແຕ່ຫົວຄົນນະຊິກາຍເນາະ. ແບບນອນ ມີນອນປັບໄດ້ 360 ອົງສາ ແລ້ວກໍແບບນັ່ງ. ຫຼືວ່າມັນຮູດລົງບໍ່? ຕົວນີ້ສຸດແລ້ວຕິ. ຢູ່ໃຫ້ຢູ່ບໍ່ເດ້ເຮີ້ຍ. ແມ່ນ ຕ້ອງເອົາເຂົ້າ. ຍາມຕົວໃດ? ເອີ ຍາມອັນນີ້ມັນ ໃຫ້ເພິ່ນເຮັດໃຫ້. ແມ່ນ. ເພາະວ່າເວລາໄປເວລາມາມັນຈັ່ງຊິບໍ່ໄດ້ອຸ້ມຫັ້ນນະ. ເພິ່ນກໍຊິໄດ້ນອນສະບາຍຂອງເພິ່ນ. ກະເທີນໄດ້ຄ່ຳແລ້ວເດ້ ກະເທີນໄດ້ມາກໍເລີຍແວ່ເບິ່ງ ຮ້ານທີ່ເຮົາເຄີຍມາແວ່ຊື້ຫັ້ນແຫຼະເນາະ. ລອຍ ມັກຢູ່ລູກ. ມັນຕ້ອງອັນນີ້ກ່ອນບໍ່? ບໍ່ແມ່ນຍ່ຽວແຕກແລ້ວບໍ່? ເບິ່ງ ເອີ ກະທຶກຢູ່. ບໍ່ໄດ້ຍ່ຽວ. ຍ່ຽວເຕັມ ລອຍ ເພິ່ນແນມ. ເອົາ ມາຂັດບາດ. ເອົາລອງເບິ່ງລູກ ຈັກເຮັດຫຍັງພໍ່ນະເນາະລອຍ. ແຕ່ວ່ານີ້ຕ້ອງຂັດກັບແຂນເພິ່ນ. ໂດຍ ຂັດກັບແຂນນ້ອງເພິ່ນ. ເອີ. ປະມານນີ້. ບໍ່ເຖິງ. ຕ້ອງ ເອົາລົງອີກ. ນີ້. ຊື້ເສຍເງິນຊື່ໆ ບໍ່ຈັກເຮົາຊິຢູ່ຢູ່ບໍ່? ອັນນີ້ຕ້ອງຂັດກັບຂາ. ນີ້. ຕິງບໍ່ໄດ້ ຄົນມັກດີດມັກດ່ອງໄດ້ໜ້ອຍໆ. ໂອເຄ. ຂວ້ຳໄດ້ໜ້ອຍໆນີ້ກໍເນາະ ອີ່ລອຍ ຂວ້ຳແລ້ວ. ເອີ ມັນຕ້ອງໃສ່ພ້ອມກັນ. ເອົາລູກນອນຫງາຍ ນອນອັນ ນອນອັນນັ້ນນະ ເຮີ້ຍ ນອນຊື່ໆນັ້ນນະ. ໂຕລູກນອນອຽງ. ຄືຕົວນີ້ບໍ່? ມັນປັບບໍ່ໄດ້ບໍ່? ຊຸດນອນ. ເອີຍ ຢາກໃຫ້ອຸ້ມ ເອີຍ. ຈ່ອຍມາແປັບດຽວຢາກເມືອແລ້ວ ໄດ້ລາຄາຊີດພີ່ນ້ອງ. ໂອ້ ມັນຕ້ອງໄດ້ໃຊ້ອັນນີ້ເນາະ ເວລາ ໄປໃສມາໃສມັນຕ້ອງໄດ້ໃຊ້ເດ້ ອັນນີ້ຈຳເປັນເນາະ. ໄດ້ແລ້ວພີ່ນ້ອງ ມັນຈັ່ງປອດໄພພ້ອມ. ເອົາລູກອະ ແບບຄືລະເບາະລົດເດັກນ້ອຍຫັ້ນລະ ຄາຊີດ ຄັກບໍ່ຈ່ອຍ? ຄັກຢູ່. ມັນຄ່ຳມັນດົນກໍຍ້ອນເອົາລູກກິນນົມນີ້ແຫຼະພີ່ນ້ອງ ເພາະວ່າ ແມ່ນ. ນ້ຳນົມສາວລອຍບໍ່ຫຼາຍ ມັນບໍ່ພໍໄດ້ປ້ຳໄວ້ນະ. ກິນແລ້ວບໍ່ຕ້ອງໄດ້ມາພາດ. ພໍແຕ່ໃຫ້ລູກກິນແລ້ວ ແບບຮອດຍາມຂວບແລ້ວກໍເບັງອີກ ແລ້ວກໍກິນອີກຈັ່ງຊີ້ນະພີ່ນ້ອງ. ມັນບຳລຸງຢູ່ ແຕ່ວ່າເປັນບາງຄົນ. ນີ້ຄາຊີດກໍປັບໄດ້ 360 ອົງສາ ປັບນັ່ງປັບນອນເນາະພີ່ນ້ອງ. ກິນຈັ່ງເມືອລູກ ເມືອເຮືອນເຮົາເດ້ ຄ່ຳນະ ແມ່ຢາກເມືອແລ້ວ. ໄດ້ລໍ້ລົດເຂັນກັບອັນນີ້ແຫຼະ. ໄດ້ລົດເຂັນຢູ່ນອກເນາະ ໄດ້ລົດເຂັນກັບຄາຊີດ. ຄາຊີດນີ້ເທົ່າໃດກໍເຮີ້ຍ? ບ້ານເຮົາລາຄາເທົ່າໃດ? 3000. ປະມານ 3000 ພີ່ນ້ອງ. ຢູ່ຝັ່ງໄທບໍ່ອອຍກໍເຫັນຢູ່ລາຄານີ້ປະມານ 3000 ໜ້ອຍໆ. ຕົວນັ້ນລ້ານ ຖືກສຸດນະຢູ່ໄທ ມື້ໄປຫ້າງອັນໂຣບິນສັນນະ. 3000 ບາດ ລ້ານ 8 ແສນ ຫຼື 9 ແສນ. ລ້ານ 8 ແສນ. ຕົວນັ້ນລ້ານ 7 ແສນ. ຕົວນັ້ນລ້ານ ພັນ. ທັງຊື້ທັງພ້າວ ລູກກໍຫິວນົມ. ລູກກໍຫິວນົມ. ຫິວເຂົ້າແລ້ວຫຳ ເຈົ້າໄດ້ຫຍັງເຈົ້ານະມາ? ໄປແວ່ຊື້ຢູ່ກິນລາຄາລົດເນາະ. ເມືອກົບ ມາຫາຊື້ຂະໜົມກິນ ກິນເຂົ້າເມືອນຳລົດ ຈັ່ງຮອດໄວ. ແວ່ຊື້ອັນໝາກກ້ຽງພີ່ນ້ອງ ມາໄວ້ກິນ 4 ໂລ 100. ກັບປາທູຄໍຫັກ. ກັບປາທູໜ້າງໍ ເຂົາເອີ້ນຄໍຫັກ. ແຕ່ກີ້ຊິໄປແວ່ຊື້ແນວກິນຢູ່ຕະຫຼາດ ພັດມັນຄ່ຳເດ້ພີ່ນ້ອງ ພໍໄດ້ເມືອເອົາໃສ່ຕູ້ໄວ້ກິນນະ. ມັນຄ່ຳ. ແຕ່ນາງງາມກິນນົມບໍ່ແລ້ວ. ຖ້ານາງງາມກິນນົມ. ເພິ່ນຊິໄດ້ນັ່ງຄາຊີດເມືອບາດນີ້ພີ່ນ້ອງ. ນັ່ງມາ 4-5 ຊົ່ວໂມງ. ຖ້າເພິ່ນ ເອີ ຊິຮອດ ນາງເອກກິນນົມກ່ອນ. ມາພາດກັນອີກບາດນີ້. ໄປນັ່ງລົດເມືອເນາະ. ເບິ່ງກັນ ເບິ່ງກັນ ເບິ່ງ ເບິ່ງ ເບິ່ງ. ເພື່ອຊິເອື້ອມ ບໍ່ໄດ້ເມືອງ່າຍດອກລູກເອີຍ ຂະໜາດນີ້. ນັ່ງບໍ່ລົດເມືອນີ້ ໄດ້ເລີຍ ນອນ ຍັງນັ່ງບໍ່ໄດ້ ຍັງນ້ອຍຢູ່. ລົດເຂັນກໍຊື້ໃຫ້ແລ້ວ ກະເທີນໄດ້ມາ ບໍ່ມີໂອກາດໄດ້ມາໄດ້ບາດນີ້. ມັນບໍ່ຈຳເປັນແທ້ໆ ກໍບໍ່ໄດ້ຂຶ້ນມາດອກ ເພາະມັນກໍຈຳເປັນເນາະ. ໃສ່ລົດໄປນີ້ ຖ້າຢາກໄປໃສກໍສະບາຍ. ບາດນີ້ວ່າເອື້ອມແລ້ວບໍ່? ເອື້ອມແລ້ວ ເອື້ອມແລ້ວ. ດຶງດັງ ດຶງດັງ ດຶງດັງ. ເກັ່ງໆ ອີຫຼອຍນີ້. ດຶງດັງ ດຶງດັງ ດຶງດັງ. ຂັບລົດຂຶ້ນມາກໍບໍ່ໄຫ້ເລີຍ ນອນ ມີແຕ່ຫາກໍມາໄຫ້ວ່າງນີ້ແຫຼະ. ດຶງດັງ ດຶງດັງ. ຢ່າເຫຍື່ອແຕກເດ້ລູກ ເບິດຊຸດປ່ຽນລະບາດນີ້ ຮອດເຮືອນແລ້ວບໍ່ແວ່ໃສ່. ໂອ້ຍ ໂອ້ຍ ແນມເບິ່ງຫຍັງຫັ້ນ ເຮີ້ຍ ໃນເມືອງ ໃນເມືອງກຸງ ເມືອງໃຫຍ່ເດ້ນີ້. ບໍ່ເຫັນລົດຈັກແສງອີ່ຫຍັງບໍ່? ເອົາ ຈັບປະຄໍລູກ. ບໍ່ແວ່ໃສ່ ຫາກຍັງຊິແວ່ຕະຫຼາດຢູ່. ບໍ່ໄດ້ແວ່ແລ້ວ ມີແຕ່ເມືອຫັ້ນແຫຼະ. ຫິວເຂົ້າແລ້ວ ເມືອກິນຢູ່ເຮືອນເນາະ. ຄ່ຳແລ້ວ. ພໍແລ້ວ ບໍ່ຍອມລະ. ຖ່າຍຮູບມັນໄວ້. ຕອນນີ້ກຳລັງເມືອພີ່ນ້ອງ ເພື່ອລູກກິນນົມແລ້ວ ພໍດີ 2 ທຸ່ມເຄິ່ງ. ແຕ່ວ່າຕອນນີ້ເຮົາຊິໃກ້ຊິຮອດຫຼັກ 35 ແລ້ວເນາະພີ່ນ້ອງ. ດຽວຢາກນົມ ດຽວຢາກນົມ. ເມືອບາດນີ້. ເຮົາບໍ່ ສຳລັບບໍ່ອັນນັ້ນເດ້ພີ່ນ້ອງ ບໍ່ໄດ້ຂັບກາງຄືນແຕ່ດົນແລ້ວ ກໍເລີຍຂັບໄວບໍ່ໄດ້ ບໍ່ລື່ນ. ປ່ຽນບ່າວອອຍຂັບ. ປ່ຽນບ່າວອອຍຂັບພີ່ນ້ອງ ປ່ຽນເອົາລູກ. ອຸ້ມລູກໃນລົດມັນເມື່ອຍນີ້ ໃຄຈະໄດ້ນັ່ງ. ຈ່ອຍ ນ້ອງທຳກິນເຂົ້າແລ້ວພີ່ນ້ອງ ຊື້ຊີ້ນຫຼອດ ກິນນຳລົດ ກິນນຳລົດເມືອ. ຊີ້ນຫຼອດ ຍຳກ້ອນໆ ຍຳຊີ້ນຫຼອດ ຍຳກ້ອນໆ. ຍາຍລວຍໂທນຳແລ້ວ ມາຮອດ. ຖ້າລວຍກໍໂທນຳ. ເຮົາມາແວ່ຊື້ແລ້ວມັນກໍເລີຍຄ່ຳເນາະເຮີ້ຍ. ແມ່ນ. ຊື້ຄາຊີດນີ້ນະ. ຊື້ຄາຊີດກັບລູກກິນນົມສອງເທື່ອນະ. ລູກກິນນົມນັ້ນເຫິງ ແລ້ວຊື້ຄາຊີດກັບໄອ້ລໍ້ຍູ້. ໃສ່ໃຫ້ ໄປເບິ່ງຮ້ານໜຶ່ງບໍ່ມີ ມາເບິ່ງ ເສຍເວລາ. ອາລິດຍັງບໍ່ໄດ້ຫຼັບເດີພີ່ນ້ອງ ເມືອເບິ່ງນີ້ ຈະເອ ນີ້ຍິ້ມ ນອນຄາຊີດຢູ່. ບໍ່ຫຼັບລູກ. ຕຸ້ມຜ້າຫົ່ມໃຫ້ພີ່ນ້ອງນີ້. ໂອ້ ຄັ້ງແລກ ບໍ່ ພໍດີແລ້ວ ໜາວແລ້ວເນາະ. ຈັກນອນຄາຊີດແຕ່ວ່າຮ້ອນ ບໍ່ຮູ້. ເອີຍ ເປັນໃດລູກ ນອນສະບາຍຢູ່ບໍ່? ປັບໃຫ້ນອນພີ່ນ້ອງ ບໍ່ໄດ້ປັບໃຫ້ນັ່ງດອກ ຍັງນ້ອຍກໍບໍ່ໃຫ້ນັ່ງ ໃຫ້ນອນເອົາ. ນອນຢູ່ກໍແປກ ເພິ່ນບໍ່ເຄີຍອັນເຫັນໄຟນັ້ນໄຟນີ້ກໍແນມຢູ່. ປວດຕາ ຕ່ຳ ບໍ່ໄດ້ເປີດ. ເບິ່ງພີ່ນ້ອງ ນອນຄາຊີດມັນບໍ່ຢາກແຈ້ງແມ. ນີ້ແຫຼະ ນີ້ຄາເພິ່ນກໍນີ້ ໃສ່ຄາຊີດນອນນີ້ ນັ້ນເດ້ ນີ້ຄາເພິ່ນນອນ. ນີ້ຄືລູກຝຣັ່ງນີ້ ນີ້ຄືລູກຝຣັ່ງນອນນັ້ນເດ້ພີ່ນ້ອງ ນອນ. ອັນນີ້ຝຣັ່ງດັງແມບ ນອນແນວບັງໜ້າ ເມືອ ຫາວ ໂອ້ ໄປນັ່ງມີອັນນີ້ແຫຼະ ແມ່ແຮງ ແມ່ແຮງຊິບໍ່ພາໄປດູບໍ່ລູກ. ປອດໄພເດີພີ່ນ້ອງເນາະ ເພາະວ່າຄາຊີດຈຳເປັນຕ້ອງມີເນາະ ເດັກນ້ອຍນີ້ແບບວ່າຊິປອດໄພ ເຂົາເຈົ້າກັບລູກທີ່ນັ່ງນອນສະບາຍ ມັນຊິພໍດີໂຕ. ລໍ້ກໍໄດ້ແຕ່ບໍ່ໄດ້ຖ່າຍ. ລໍ້ກໍໄດ້ແຕ່ວ່າບໍ່ໄດ້ຖ່າຍ ເບິ່ງພີ່ນ້ອງ. ເພິ່ນໃຫ້ຫິວນົມອີກຕອນ ຫຼັບແລ້ວ ຊິຫຼັບແລ້ວ. ໂອ້ ບໍ່ ຊິຫຼັບແລ້ວລະພີ່ນ້ອງເນາະ ປະມານ 9 ໂມງກວ່າ 10 ໂມງນີ້ລະ ປະມານ 10 ໂມງລະຮອດພີ່ນ້ອງ ຫຼືວ່າ 4 ທຸ່ມຫັ້ນລະ ເພາະເຮົາບໍ່ໄດ້ຂີ່ລົດໄວ. ຄັກບໍ່ລູກ? ມາທ່ຽວສະຫວັນຄັກບໍ່? ນອນຄາຊີດເຖິງ ຄືເອົາຕຸ້ມປຸ້ມຕຸ້ມຕຸ້ມ ໜາວ. ຈ້ອຍ ຕູ້ມາເດີ ຈ້ອຍ ເມື່ອອາລິດວ່າ ສາວເອີຍສາວ ໄລໄລ ອາ ຕິງຕິງຕິງ ຕິງໄນໄນ ຕິງໄນໄນ ແຈ້ງແລ້ວລູກ. ບໍ່ໄດ້ອາບນ້ຳ ມີຄົນບໍ່ໄດ້ອາບນ້ຳ ໃສ່ຊຸດເກົ່າແມ່ນບໍ່? ອາ ຕິງເນີຍເນີຍ ຕິງເນີຍເນີຍ ຜູ້ສາວອີຫຍັງ ຜູ້ສາວບໍ່ອາບນ້ຳ ບໍ່ ສາວບໍ່ອາບນ້ຳ ແຕ່ຊຸດເກົ່າ ແຕ່ຊຸດເກົ່າ ຕື່ນມາກໍຫິວໂລດ ຫິວໂລດນີ້ ວ່າໄດ້ພຣີເຊັນເຕີ ໃສ່ຊຸດເກົ່າແຕ່ວານນີ້ ຜູ້ສາວອີຫຍັງ ໜາວຫຼາຍບໍ່? ມາຮອດນອນຫຼັບ ໂຈມລົງກໍບໍ່ຮູ້ເມື່ອ ຄັນໂຈມລົງແຕ່ເລິກກໍບໍ່ຮູ້ເມື່ອ ບໍ່ໄດ້ນັ່ງເບາະໃໝ່ ເບາະ ນັ່ງເບາະໃໝ່ ເພາະໃຫ້ເບາະເຮົາເຂັມຂັດ ເຮົາຮັດແລ້ວເພິ່ນໝຸນມັດ ໄດ້ເອົາອອກ ແລ້ວກະແມ່ກໍນອນກອດໄວ້ ຢ້ານລົດເຕັ້ນ. ຂີ່ລົດໃໝ່ບໍ່? ໄດ້ລົດເຂັນມື້ວານນີ້ພີ່ນ້ອງ ໄດ້ລົດໃໝ່ແລ້ວ ໄດ້ລົດເຂັນແລ້ວກະອັນ ອີຫຍັງເກາະ ລືມແລ້ວ ຊີດຄາດບໍ ຄາດຊີດ ຄາດຊີບໍ ໄດ້ໃນເບາະ ໃສ່ເບາະຫຼັງ ກັບໄດ້ເລາະ ເວລາໄປນັ້ນໄປນີ້ ຫຼືວ່າຢູ່ແຖວເຮືອນກໍໄດ້ ແຖວໜ້າບ້ານຈັ່ງຊີ້ ແຖວມາຂີ້ຫິ ອັນໜ້າບ້ານແບບບໍ່ແມ່ນປູນ ມັນກໍຢູ່ໄດ້ຢູ່ພີ່ນ້ອງ. ເຂົ້າໃນເມືອງກໍພໍໄດ້ຢູ່ໜ້ອຍລອຍ. ໄປລ້າງມື ລ້າງໜ້າໄປລູກໄປ. ສະບາຍແລ້ວເນາະ ໄປນຳລົດກໍມີເບາະນັ່ງເຈົ້າຂອງແລ້ວ 3000 ບາດເບາະນັ້ນ ອັນນີ້ນະ 2900 ເພື່ອຊື້ອັນ ມັນມີເບາະຮອງອັນນີ້ນະພີ່ນ້ອງ ເບາະຮອງໃຫ້ນອນ ເຂົາເຈົ້າກໍບໍ່ໄດ້ແຖມໃຫ້ ເພາະວ່າເຮົາບໍ່ໄດ້ໄປຊື້ແບບວ່າ ຮ້ານແບບເຈົ້າຂອງເຂົາຂາຍເອງ ອັນນີ້ຮ້ານແບບເຂົາຈ້າງພະນັກງານຂາຍຫັ້ນນະພີ່ນ້ອງ ເຂົາເຈົ້າກໍເລີຍບໍ່ໄດ້ຫຼຸດ ບໍ່ໄດ້ຕໍ່ອີ່ຫຍັງ ເຈົ້າບໍ່ໄດ້ຫຼຸດ. ເບາະນອນອັນນີ້ນະ 200 ບາດ ຊື້ຕື່ມອີກ 200 300 ເບາະນອນຮອງອັນນີ້ນະ ມີຄັນດຽວ ມີສີດຽວພ້ອມ ບໍ່ໄດ້ຖ່າຍເນາະຕອນນະ ຣີວິວລົດເຂັນໃໝ່ອາລິດພີ່ນ້ອງ. ແພງເນາະ. ມັນມີຫຼາຍແບບ ມັນກໍແບບດີແດ່ອັນນີ້ນະ ແພງ. ມັນປັບນັ່ງໄດ້ນອນໄດ້ອັນນີ້ນະພີ່ນ້ອງ ນັ່ງໄດ້ນີ້ ບັດໃຫຍ່ນີ້ນະ ນີ້ນັ່ງນີ້ໄດ້ ແຕ່ມັນມີແບບນັ່ງໄດ້ ຢ່ອນຂາ ແລ້ວກໍແບບນອນໄດ້ແບບໜຶ່ງ ແຕ່ອັນນີ້ມີຄັນດຽວນະ ຊິແບບດີກວ່າ ເພາະວ່າສະນ້ອຍເຂົາເຈົ້າເຫັນ ເຂົາເຈົ້າຂາຍແບບນີ້ຫຼາຍ ຜ້າມັນນຸ້ມໆ ອັນນີ້ 2900 ພີ່ນ້ອງ ຄັນຊິວ່າອີນາງ ເງິນກີບນະ 1,700,000 1,715,000. ມາຕ້ອງນັ່ງນະໂວ້ຍ ບໍ່ນອນກໍບໍ່ນອນ. ຄົນໜູນ້ອຍ ຄົນໜູນ້ອຍນີ້ ຕອນທ່ຽງຈັ່ງອາບນ້ຳ ອາບໄວເນາະ. ເອົາໄປຊ່ວຍນະ ເອົາໄປ. ເອີຍ ອາ ຕິງໃດໃດ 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 ຕິງໃດໃດ. ໄປຊ່ວຍນະ ນີ້ນອນຍາວໆນີ້ ຊ່ວຍນະ ໄປຫາກິນເຂົ້າ. ມັນນັ່ງເຈົ້າຢູ່ຈ້າ. ເທັງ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  ຊ່ວຍບໍ່? ດີໃຈແລ້ວ ທ່ຽງອາບນ້ຳເນາະ ເຈົ້ານ້ຳ. ເອີ ຫຸຍ ຢາກນອນດີປະຈັກ ຢາກຢູ່ ນອນດີ ບໍ່ທັນໄດ້ແບກເລີຍ ຊ່ວຍນະມັນຊະກ່ອນ. ລົມຕອນນີ້ໜ້າບ້ານ. ຢຸດລົມແລ້ວ ຫາກິນແລ້ວ. ໂອ້ ເຢັນ ຊິເລີ່ມຮ້ອນແລ້ວບໍ່ ຫຼືຈັ່ງໃດ? ເອົ້າແມ່ ທັງຜ້າລາຍນີ້ ບໍ່ເຮັດອອກກໍປາຂຶ້ນເດ້ພີ່ນ້ອງ ເນາະ ເຫັດມັນອອກ ເຫັດ ຖ້າລາວຊິເມືອບ້ານ ມື້ນີ້ຊິມາຫາທຳຄວາມສະອາດໄວ້ແຖວນອກກ່ອນ ມື້ລະໜ້ອຍ. ມື້ລະໜ້ອຍ ແລ່ນໄປແລ່ນມານະ ໄດ້ແລ່ນໄປແລ່ນມາຢູ່ໃນລູກກິນນົມເຈົ້າຂອງ ແລ່ນໄປແລ່ນມາ. ອາກາດເຢັນ ເຮີ້ຍ ລອຍນອນຈົນຕາຕຸບຕາໂປພີ່ນ້ອງ ນອນ ເຂົາເອີ້ນວ່ານອນເບິດມື້ເບິດຄືນ ນອນຕັ້ງແຕ່ຂຶ້ນຈົນວ່າລົງມາກິນກາງຄືນ ມັນກໍຕື່ນ ໂພດໂພ ນອນ ໄປນຳລົດມານອນງ່າຍເນາະ. ດຽວຊິໄປຫາເຮັດກິນນຳແມ່ນ້ອງເມີຍກ່ອນພີ່ນ້ອງ. ພີ່ນ້ອງຈ໋າ ດຽວມາຮອດນີ້ຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີ ພໍ້ກັນຄລິບໜ້າພີ່ນ້ອງ. ຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມເນາະ. ກິນຢາ ໝໍຈັດຢາໃຫ້ ໄປກວດມື້ວານນີ້ ແບບມັນ ລູກມັນອັກເສບ ມັນຍັງເຮັດວຽກໜັກບໍ່ໄດ້ນະ ໝໍຫ້າມ ບໍ່ໃຫ້ເຮັດວຽກໜັກ ບໍ່ໃຫ້ຍໍແບບນ້ຳ ແບບວ່າມົດລູກມັນລົງຕ່ຳແລ້ວນະພີ່ນ້ອງ ແບບວ່ານ້ຳໜ້ອຍໜຶ່ງກໍບໍ່ໄດ້ເດ້ ສະລອຍນະ. ກະດົນເຕີບພຸ້ນແຫຼະເນາະ ເພື່ອຊິໄດ້ເຮັດວຽກໄດ້ ອົດບໍ່ໄດ້ແໝ ຄົນເຄີຍເຮັດ. ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີຄ່ະ ອາລິດ.